ລັດຖະບານລາວໄດ້ສັ່ງໃຫ້ຫ້ອງວ່າການນະຄອນຫຼວງວຽງຈັນ ຈ່າຍໜີ້ຄ່າກະແສໄຟເຍືອງທາງ 40 ຕື້ກີບ ທີ່ຄ້າງຈ່າຍມາຕັ້ງແຕ່ປີ 2002 ໃຫ້ແກ່ລັດວິສາຫະກິດໄຟຟ້າລາວຢ່າງຮີບດ່ວນ. ດັ່ງຄຳເວົ້າຂອງເຈົ້າໜ້າທີ່ລັດວິສາຫະກິດໄຟຟ້າລາວ ກ່າວຕໍ່ວິທຍຸເອເຊຍເສລີ ໃນວັນທີ 5 ກຸມພານີ້ວ່າ. ແລ້ວທາງລັດຖະບານເພິ່ນວ່າບໍ່ຊ່ວຍໃນເລື່ອງຊຳລະ ແຕ່ຈະມອບໃຫ້ນະຄອນຫຼວງເປັນຜູ້ຊຳລະ ແຕ່ວ່າຊິຊຳລະແນວໃດນີ້ ໃຫ້ນະຄອນຫຼວງຊອກແຫຼ່ງງົບປະມານທາງອື່ນ. ສ່ວນໜີ້ແຕ່ເລີ່ມຕົ້ນປີ 2019 ໄປນີ້ແມ່ນລັດຖະບານຈະເຂົ້າມາຊ່ວຍ. ທ່ານໄດ້ກ່າວຕື່ມວ່າ ແຕ່ປີນີ້ເປັນຕົ້ນໄປ ລັດຖະບານຈະຊ່ອຍນະຄອນຫຼວງວຽງຈັນຈ່າຍຄ່າໄຟຟ້າ 5 ຫາ 10 ສ່ວນຮ້ອຍ, ສ່ວນໜີ້ເກົ່າທີ່ຄ້າງນັ້ນ ນະຄອນຫຼວງວຽງຈັນໄດ້ສະເໜີຕໍ່ກອງປະຊຸມສະພາ ເມື່ອເດືອນພຶສຈິກາປີກາຍ ໃຫ້ເກັບເພີ່ມຈາກປະຊາຊົນ 3,000 ກີບ ຫາ 5,000 ກີບ ຕໍ່ຄອບຄົວຕໍ່ເດືອນ ເພື່ອເປັນການແບ່ງເບົາການຈ່າຍໜີ້, ແຕ່ມາຮອດປັດຈຸບັນສະພາຍັງບໍ່ໄດ້ອະນຸມັດ. ແຕ່ວ່າວິທີແກ້ໄຂຢູ່ນະຄອນຫຼວງດຽວນີ້ ເພິ່ນຍັງຢາກໄປຜ່ານສະພາ ແກ້ໄຂຢູ່ນະຄອນຫຼວງວຽງຈັນ ກໍຄືວ່າຄ່າໄຟເຍືອງທາງນີ້ ເພິ່ນຈະໃຫ້ຄົວເຮືອນ ໃຫ້ປະຊາຊົນຈ່າຍຊ່ວຍເດືອນລະ 3 ຫາ 5,000 ນີ້ແຫຼະ ໃຫ້ຄົນມີສ່ວນຮ່ວມໃນການຈ່າຍໜີ້ນະ. ແຕ່ວ່າປານນີ້ເພິ່ນຍັງບໍ່ອະນຸມັດເທື່ອ ເພາະວ່າເພິ່ນນຳສະເໜີສະພາ ແຕ່ວ່າສະພານີ້ຍັງບໍ່ໄດ້ອະນຸມັດເທື່ອ ຍັງເຮັດບໍ່ໄດ້ ແຕ່ວ່າ ແນວໃດກໍຕາມ, ທາງຫ້ອງວ່າການປົກຄອງນະຄອນຫຼວງວຽງຈັນ ກຳລັງຊອກຫາແຫຼ່ງທຶນ ເພື່ອມາຈ່າຍໜີ້ຄ່າກະແສໄຟຟ້າສາທາລະນະ ຫຼື ໄຟເຍືອງທາງ ດ້ວຍການຂໍຄວາມຮ່ວມມືຊ່ວຍເຫຼືອລ້າ ຈາກຄະນະກຳມາທິການຮ່ວມມືລາວ-ຈີນ. ນອກຈາກນີ້ຍັງຕ້ອງໄດ້ຊອກຫາແຫຼ່ງທຶນອື່ນ ຈາກພາກເອກະຊົນທັງພາຍໃນ ແລະ ກໍຕ່າງປະເທດ ເພື່ອມາຊຳລະໜີ້, ແຕ່ຍັງບໍ່ມີຄວາມຊັດເຈນ ເພາະຕອນນີ້ຢູ່ໃນຂັ້ນຕອນການສະເໜີເທົ່ານັ້ນ.